ເປັນຮູບປະທຳແລ້ວ 63 ກິໂລແມັດ ການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ. ທາງດ່ວນວຽງຈັນ-ຮ່າໂນ້ຍ ລວງຍາວ 203.8 ກິໂລແມັດ, ກວມເອົາ 28 ບ້ານໃນສີ່ຕົວເມືອງ. ປັດຈຸບັນ, ບໍລິສັດຜູ້ພັດທະນາໄດ້ລົງມືຈັດຕັ້ງປະຕິບັດໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມໄດ້ 63 ກິໂລແມັດ. ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ກຸ່ມບໍລິສັດພັດທະນາກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ໄດ້ລົງຕິດຕາມຕົວຈິງການກໍ່ສ້າງ ແລະ ຈັດກອງປະຊຸມປຶກສາຫາລືກ່ຽວກັບການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຂຶ້ນໃນວັນທີ 16 ພຶດສະພາ 2026 ທີ່ຫ້ອງວ່າການປົກຄອງແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີພາກສ່ວນກ່ຽວຂ້ອງ ແລະ ບໍລິສັດຜູ້ຈັດຕັ້ງປະຕິບັດໂຄງການເຂົ້າຮ່ວມ. ທ່ານ ວິໄຊ ພູມີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ. ທາງດ່ວນຊ່ວງທີ 2 ມີຈຸດເລີ່ມຕົ້ນຢູ່ກິໂລແມັດ 0+000 ບ້ານທົ່ງໃຫຍ່ ເມືອງປາກຊັນ ຫາຊາຍແດນລາວ-ຫວຽດນາມ ແທ່ງທຸຍ ເມືອງໄຊຈຳພອນ ແຂວງບໍລິຄຳໄຊ, ມີລວງຍາວປະມານ 203.8 ກິໂລແມັດ, ກວມເອົາສີ່ຕົວເມືອງ, ມີ 28 ບ້ານ, ເມືອງປາກຊັນ, ເມືອງບໍລິຄຳໄຊ, ເມືອງວຽງທອງ ແລະ ເມືອງໄຊຈຳພອນ. ຄວາມຄືບໜ້າການຈັດຕັ້ງປະຕິບັດໂຄງການວຽກງານກໍ່ສ້າງມີຄວາມຄືບໜ້າພໍສົມຄວນ, ຍັງບໍ່ສາມາດສະຫຼຸບບໍລິມາດ ແລະ ຄິດໄລ່ເປັນເປີເຊັນຄວາມຄືບໜ້າໄດ້. ພ້ອມກັນນັ້ນ, ບໍລິສັດຍັງໄດ້ທະລຸແລວທາງເພື່ອເກັບກຳຂໍ້ມູນຕາມແລວທີ່ໄດ້ຮັບຮອງສຳເລັດເປັນບາງຊ່ວງ ແຕ່ລະເຂດເມືອງ, ລວມທັງໝົດສີ່ເມືອງໄດ້ປະມານ 63 ກິໂລແມັດ, ເຊິ່ງບໍລິສັດໄດ້ນຳເອົາກົນຈັກເຂົ້າມາເພື່ອຈັດຕັ້ງປະຕິບັດວຽກກໍ່ສ້າງ, ຕັດດິນຂະຫຍາຍຂອບເຂດທາງ ຕາມທີ່ກົມຂົວທາງໄດ້ຮັບຮອງແບບຈຳນວນສອງຈຸດ ໃນຮູບແບບອອກແບບໄປພ້ອມ ແລະ ກໍ່ສ້າງໄປພ້ອມ. ວຽກງານສິ່ງແວດລ້ອມແລວທາງຜ່ານສຳເລັດມີ 10 ບ້ານ, ຍັງສືບຕໍ່ບໍ່ທັນສຳເລັດ ແລະ ບໍລິສັດມີແຜນສືບຕໍ່ລົງເກັບກຳທັງໝົດ 18 ບ້ານ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ, ຈຸດປະສົງຂອງກອງປະຊຸມ ເພື່ອມາກວດກາຊຸກຍູ້ໂຄງການ, ຕິດຕາມຄວາມຄືບໜ້າ, ຜົນສຳເລັດ, ຂໍ້ສະດວກ, ຂໍ້ຫຍຸ້ງຍາກຂອງໂຄງການ, ເພື່ອແນໃສ່ຊຸກຍູ້ສົ່ງເສີມໃຫ້ໂຄງການສຳເລັດຕາມສັນຍາ, ເຊິ່ງຜ່ານການລົງຕິດຕາມເຫັນໄດ້ການສຸມທຶນຮອນ, ກົນຈັກ, ພາຫະນະເຂົ້າໃສ່ໂຄງການດັ່ງກ່າວ, ຄຽງຄູ່ກັບດ່ານຕັ້ງໜ້າ ຍັງມີສິ່ງທ້າທາຍ ເພື່ອເຮັດໃຫ້ໂຄງການໄດ້ດຳເນີນສືບຕໍ່ໄປຕາມແຜນການ, ເນັ້ນບັນຫາເອົາໃຈໃສ່ ເປັນຕົ້ນ ກົນໄກການຄຸ້ມຄອງຕ້ອງເປັນລະບົບຮັດກຸມ, ກຳນົດແລວທາງໃຫ້ສຳເລັດ, ສ່ວນຈຸດເຊື່ອມຈອດຂອງທາງດ່ວນແມ່ນຢູ່ດ່ານນ້ຳອ້ອນຫາແທ່ງທຸຍ. ການເຮັດວຽກຮ່ວມກັນເພື່ອສ້າງຄວາມເຂົ້າໃຈໃຫ້ປະຊາຊົນທີ່ແລວທາງຕັດຜ່ານ, ມອບໃຫ້ແຂວງ, ເມືອງ ແລະ ຜູ້ພັດທະນາໂຄງການ, ບໍລິສັດຕ້ອງເປັນໃຈກາງ, ເລັ່ງຮັບຮອງຫົວໜ່ວຍລາຄາຊົດເຊີຍໃຫ້ປະຊາຊົນທີ່ຖືກໂຄງການ. ໂຄງການດັ່ງກ່າວເປັນໂຄງການ BOT ບໍລິສັດລົງທຶນ 100 ສ່ວນຮ້ອຍ ເພື່ອໃຫ້ໂຄງການປະສົບຜົນສຳເລັດ ແລະ ໄດ້ມາດຕະຖານ. ລັດຕ້ອງໄດ້ເຂົ້າເບິ່ງນຳດ້ານເຕັກນິກ, ການອອກແບບ, ເພາະໂຄງການເປັນໂຄງການຂະໜາດໃຫຍ່ໄລຍະຍາວ. ທັງນີ້ເພື່ອເປັນຂໍ້ມູນໃນການມອບໂອນກຳມະສິດ, ການຢັ້ງຢືນໄລ່ລຽງດ້ານເສດຖະກິດ, ມອບໃຫ້ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໃຫ້ສືບຕໍ່ເຈລະຈາສັນຍາ CA ທີ່ຍັງຄ້າງຄາໃຫ້ສຳເລັດໂດຍໄວ. ພ້ອມນັ້ນ, ຂອດປະສານງານຂອງຄະນະກຳມະການຕ້ອງໃຫ້ເປັນລະບົບ, ຂອດການປະຊຸມ, ສ່ອງແສງລາຍງານເປັນປະຈຳເດືອນ, ຕ້ອງໃຫ້ມີບໍລິສັດທີ່ປຶກສາໃນການຈັດຕັ້ງປະຕິບັດໃນການຄຸ້ມຄອງໂຄງການ, ອຳນວຍຄວາມສະດວກໃນການແກ້ໄຂບັນຫາທີ່ເກີດຂຶ້ນໃນລະຫວ່າງດຳເນີນໂຄງການ. ໂຄງການໃຫ້ຈັດສັນງົບປະມານໃນການຮັບໃຊ້ວຽກບໍລິຫານ, ຕິດຕາມ, ຄຸ້ມຄອງໂຄງການ. ໂອກາດນີ້, ທ່ານປະທານກອງປະຊຸມ ຍັງໄດ້ເນັ້ນໃຫ້ຂະແໜງກ່ຽວຂ້ອງຂອງພາກລັດ ເປັນເຈົ້າການປະສານງານຄຸ້ມຄອງໂຄງການໃຫ້ເປັນລະບົບ ເພື່ອຊ່ວຍບໍລິສັດ. ສ່ວນເບື້ອງບໍລິສັດ ເອົາໃຈໃສ່ສຸມທຶນຮອນ, ສະຕິປັນຍາ, ຂຶ້ນແຜນວຽກ, ແຜນດຳເນີນງານຢ່າງຊັດເຈນ ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດໄດ້ຕາມລະດັບຄາດໝາຍທີ່ໄດ້ກຳນົດໄວ້. ປະກອບສ່ວນໃນການອຳນວຍຄວາມສະດວກ, ເຊື່ອມໂຍງໃນການຄົມມະນາຄົມຂົນສົ່ງຂອງປະເທດ, ກໍຄືພາກພື້ນ ແລະ ສາກົນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.